າ ທຳມະຊາດສວຍງາມ. ດ້ານຫຼັງກໍມີລົດຕາມມາຫຼາຍຄັນຢູ່ ນີ້ຄືຂົວຂ້າມຂອງ. ຜູ້ຂ້າເດີນທາງມາໄກ ໄປລາງານ ຕ້ອງມາສຳນັກງານກ່ອນ ໄປລາງານ ຖ້າມີງານຕ້ອງມາຈາກເມືອງໂພນເຊໂດນ ແຂວງສາລະວັນ ຄືວ່າລູກການໃຫຍ່ ກໍເລີຍຕ້ອງໄດ້ມານັ່ງລົດໂດຍສານ ແລ້ວກໍມາລົງຕະຫຼາດດາວເຮືອງ ແລ້ວກໍມາຂີ່ລົດສາມລໍ້ໄປສຳນັກງານຕໍ່. ກວ່າມາຝັ່ງຂອງມື້ນີ້ແລ້ວເດ້. ບັນຍາກາດ ໂອ້ຍ ມ່ວນຫຼາຍ ມ່ວນຫຼາຍ ເມືອງລາວເຮົາ ຍອດ. ຢູ່ບ້ານດຽວເມືອງດຽວກັນກັບວົງທີ່ວ່າຄະນະຜູ້ຂ້າຢູ່ນີ້ລະ ຢູ່ໃກ້ກັນສຳນັກງານໝໍລຳສີທອງບັນເທີງສິນກັບສຳນັກງານຟ້າສີທອງຂອງອາຈານທອງລອນ ກໍຢູ່ບ້ານດຽວກັນກັບສຳນັກງານໝໍລຳດອກຟ້າເພັດໂພນທອງຂອງເອື້ອຍແກງໃຈເຮົາ. ມີລົດລາວ ລົດໄທແລ່ນເຂົ້າມາ ເສັ້ນທາງຄ່ອນຂ້າງສະດວກສະບາຍ. ນີ້ຄືໂຮງແຮມມະໄລທອງ. ທາງໄປຊ່ອງມິກຕໍ່ເຂດ ຜູ້ໃດໄປໄທກໍຕ້ອງໄດ້ໃຊ້ເສັ້ນທາງເສັ້ນນີ້ລະ ເຂົ້າໄປໃສ່ຈັງຫວັດອຸບົນຂອງເມືອງໄທ. ນີ້ຄືດ່ານເກັບເງິນ. ດ່ານເກັບເງິນສາກົນຂອງລາວເຮົາ ຖ້າເປັນລົດສາມລໍ້ ຫຼືວ່າລົດຈັກລົດຫຍັງແມ່ນບໍ່ໄດ້ເສຍ. ຖ້າເປັນລົດກະບະຂຶ້ນໄປ ສີ່ລໍ້ຂຶ້ນໄປແມ່ນໄດ້ເສຍ. ອັນນີ້ຂາເຂົ້າ ໄປທາງຂາເຂົ້າໄປຕໍ່ເຂດຊ່ອງມິກ. ຖ້າວ່າສາມລໍ້ເຮົາກໍເພິ່ນກໍຊິປ່ຽນເອົາຊີ້ລະ ບໍ່ໄດ້ເສຍ ສາມລໍ້ປ່ຽນເອົາ. ວັງເຕົ່າ. ອະໄລພັກພຸ້ນ ບັນຍາກາດ. ຕະຫຼາດດາວເຮືອງມາສຳນັກງານກໍປະມານ 5 ຫຼັກ. ພຸ້ນໄດ້ບໍ່ທັນຮອດເດ້. ໂອ້ ໂອເຄ. ຕອນນີ້ອ້າຍສາມລໍ້ເພິ່ນມາໃສ່ນ້ຳມັນ. ໃສ່ນ້ຳມັນກ່ອນ. ໂອ້.